ນເລີຍ ແລ້ວກໍຜ່ານຈຸດທີ່ຍາກມາກໆ ໃນຊີວິດ ເຂົາກໍໃຫ້ແນວຄິດອະໄລກັບຜົມດີໆເຍອະ. ຜົມຮູ້ສຶກວ່າສອງຄົນເຕີບໂຕໄປພ້ອມກັນ ເປັນມະນຸດທີ່ດີຂຶ້ນໄປພ້ອມໆກັນ. ພໍ່ຄ້າເລືອກກຳໄລຢ່າງລະ 2,000 ກີບ ໄດ້ຂາຍມື້ລະ 100 ຢ່າງ. ເລືອກກຳໄລ 500 ກີບ ໄດ້ຂາຍຢ່າງ. ນັກລົງທຶນກຳໄລຢ່າງລະ 100 ກີບ ແຕ່ໄດ້ຂາຍມື້ລະແສນຢ່າງ. ຂາຍພຽງ 2 ຊົ່ວໂມງ ໄດ້ກຳໄລມື້ລະ 200,000 ກີບ. ນັກທຸລະກິດຈ້າງຄົນຢືນຂາຍແທນຕົນເອງ ເຖິງຈະໄດ້ກຳໄລພຽງມື້ລະ 50,000 ກີບ ແຕ່ເຂົາມີເວລາໄປເປີດສາຂາສອງ ສາມ ສີ່ ຫ້າ. ນັກລົງທຶນຍອມເສຍເງິນມະຫາສານໃຫ້ກັບຄ່າລະບົບ ແລະ ບຸກຄະລາກອນມືອາຊີບ, ສ້າງແບຣນ, ຂາຍເປັນລະບົບ, ຂະຫຍາຍສາຂາໄປທົ່ວໂລກ. ພໍ່ຄ້າຈະໄປທ່ອງທ່ຽວ ແຕ່ເຂົາກໍບໍ່ຍອມເລີກລາ ຈະເຮັດ. ພໍ່ຄ້າເລືອກກຳໄລກີບ ໄດ້ຂາຍມື້ລະ 100 ຢ່າງ. ນັກທຸລະກິດເລືອກກຳໄລຢ່າງລະ 500 ກີບ ໄດ້ຂາຍມື້ລະ 1,000 ຢ່າງ. ນັກລົງທຶນເລືອກກຳໄລຢ່າງລະ 100 ກີບ ແຕ່ໄດ້ຂາຍແສນຢ່າງ. ພໍ່ຄ້າຍອມຢືນຂາຍເຂົ້າປຽກລະ 12 ເພື່ອໄດ້ກຳໄລມື້ລະ 200,000 ກີບ. ນັກທຸລະກິດຍອມຈ້າງຄົນຢືນຂາຍແທນຕົນເອງ ເຖິງຈະໄດ້ກຳໄລພຽງມື້ລະ 50,000 ກີບ ແຕ່ເຂົາມີເວລາໄປເປີດສາຂາສອງ ສາມ ສີ່ ຫ້າ. ທຶນຍອມເສຍເງິນມະຫາສານໃຫ້ກັບຄ່າລະບົບ ແລະ ບຸກຄະລາກອນມືອາຊີບ, ສ້າງແບຣນ, ຂາຍເປັນລະບົບ, ຂະຫຍາຍສາຂາໄປທົ່ວໂລກ. ພໍ່ຄ້າຈະໄປທ່ອງທ່ຽວ ຕ້ອງປິດຮ້ານ ຂາດລາຍໄດ້. ຈະໄປທ່ອງທ່ຽວກໍສັ່ງວຽກຜ່ານຜູ້ຈັດການ. ນັກລົງທຶນເຖິງຈະໄປທ່ອງທ່ຽວ ນອນຕາກອາກາດເທິງເຮືອສ່ວນຕົວຢູ່ກາງທະເລ ແຕ່ເງິນເຂົ້າບັນຊີທຸກວິນາທີ. ພວກເຮົາຫຼາຍຄົນຍັງບໍ່ແມ່ນພໍ່ຄ້າ, ບໍ່ແມ່ນນັກທຸລະກິດ ແລະ ຍັງຫ່າງໄກຈາກເມຍຄົນໜຶ່ງໄດ້ຕະຫຼອດ ແຕ່ເຂົາກໍບໍ່ຍອມເລີກລາ. ຈະເຮັດຈັ່ງໃດ? ສິ່ງທີ່ເຮັດໄດ້ກໍຄືທຳໃຈ ຍອມຮັບຄວາມເປັນຈິງ. ເມື່ອໃດທີ່ເຮົາຍອມຮັບຄວາມເປັນຈິງໄດ້, ເມື່ອນັ້ນເຮົາຈະມີຄວາມສຸກຫຼາຍ ແລະ ຫັນກັບມາພັດທະນາຕົວເອງ. ເຈັບຈາກຄວາມຮູ້ສຶກໜຶ່ງ ຖາມຕົວເອງວ່າ ເຮົາຍອມໃຫ້ຄົນອື່ນທຳລາຍຄວາມຮູ້ສຶກຂອງເຮົາໄດ້ແນວໃດ ແລະ ເຮົາທົນໄປເພື່ອຫຍັງ ແລະ ເຮົາຈະທົນແບບນີ້ດົນສ່ຳໃດ? ເມື່ອທີ່ເຮັດໃຫ້ເຈົ້າບໍ່ມີວັນຕົກຕ່ຳ ເປັນຂໍ້ທີ່ສຳຄັນທີ່ສຸດ ແລະ ເຈົ້າຕ້ອງເປັນຄົນທີ່ພາດຢ່າງປະຫຼາດ ເຖິງຈະຟັງເຂົ້າໃຈກໍຕາມ ໄວ້ໃຈຄົນອື່ນຫຼາຍຈົນເກີນໄປ. ຂໍ້ສອງ ງຽບໆ ຢ່າໂອ້ອວດ ບໍ່ເທົ່າເຂົາ ມັນກໍໄປບໍ່ໄດ້ຢູ່ແລ້ວທີ່ຈະໄດ້ຢ່າງເຂົາ. ແຕ່ຈົ່ງຈຳໄວ້ວ່າ ບໍ່ມີຫຍັງທີ່ເປັນໄປບໍ່ໄດ້ ຖ້າເຈົ້າທຸ່ມສຸດຕົວຈິງໆ. ຢ່າດູຖູກຕົວເອງເດັດຂາດ. ສອງ ຄົນທີ່ບໍ່ຜິດພາດຄືຄົນທີ່ບໍ່ເຮັດຫຍັງເລີຍ. ສາມ ຢ່າຢ້ານການເລີ່ມຕົ້ນໃໝ່. ສີ່ ຈົ່ງຮຽນຮູ້ຈາກສິ່ງທີ່ເຮົາຜິດພາດ. ຫ້າ ເບິ່ງໃຫ້ເຫັນຈຸດດີ ແລະ ຈຸດເດັ່ນຂອງຕົວເອງ. ສິ່ງນີ້ບົ່ງບອກເປັນຝ່າຍຂໍໂທດກ່ອນສະເໝີ ເພາະເຂົາຢາກໃຫ້ຮູ້ວ່າຢູ່ຄຽງຂ້າງ. ສີ່ສິ່ງນີ້ຢູ່ຄຽງຂ້າງ. ສີ່ສິ່ງນີ້ບົ່ງບອກວ່າແຟນຮັກເຮົາ ແລະ ຢາກໃຊ້ຊີວິດຮ່ວມກັນ. ໜຶ່ງ ຂໍໂທດກ່ອນສະເໝີ ບໍ່ວ່າແຟນຮັກເຮົາ ແລະ ຢາກໃຊ້ຊີວິດຮ່ວມກັນ. ໜຶ່ງ ຂໍໂທດກ່ອນສະເໝີ ບໍ່ວ່າບັນຫານັ້ນຈະເກີດຈາກເຮົາ ຫຼື ຈາກເຂົາ ບໍ່ວ່າຈະຖືກ ຫຼື ເຂົາຈະເປັນຝ່າຍຂໍໂທດກ່ອນ ໃຫ້ຮູ້ວ່າເຂົາແຄເຮົາ ຢາກເສຍເຮົາໄປ. ສອງ ເຂົາຈະປຶກສາເຮົາຄົນແລກ ເລື່ອງໃດກໍຕາມ ເຂົາຈະເຫັນເຮົາເປັນເຂົາ ແລະ ເປັນທີ່ປຶກສາທີ່ດີທີ່ສຸດຢູ່ຄຽງຂ້າງເຂົາ. ສາມ ສິ່ງທີ່ຄວນມີໃຫ້ຫຼາຍເມື່ອອາຍຸເພີ່ມຂຶ້ນ. ໜຶ່ງ ເຫດຜົນ. ຖ້າມື້ນີ້ເຮົາກຳລັງເຮັດຫຍັງຈັກຢ່າງ ແຕ່ຖ້າ